ແຕ່ວ່າປາດຽວນີ້ຢູ່ນີ້ກໍມີຈຳນວນຫຼາຍ ຖ້າວ່າມີຜູ້ໃດ ຖ້າວ່າຕ້ອງການປາ ມາເອົາຢູ່ລາຄາໜ້າໜອງ ໂລໜຶ່ງ 38,000 ປັດຈຸບັນລາຄາໜ້າໜອງ. ທ່າມກາງສະພາບເສດຖະກິດທີ່ກຳລັງປ່ຽນແປງ, ການປະກອບອາຊີບດ້ານການກະສິກຳແບບໃໝ່ ໄດ້ກາຍເປັນອີກທາງເລືອກໜຶ່ງທີ່ສາມາດສ້າງລາຍໄດ້ໝັ້ນຄົງໃຫ້ແກ່ປະຊາຊົນ. ໃນນັ້ນ, ການລ້ຽງປາເພື່ອຈຳໜ່າຍແມ່ນອາຊີບທີ່ກຳລັງໄດ້ຮັບຄວາມນິຍົມ ແລະ ສາມາດສ້າງລາຍຮັບໄດ້ດີ. ດັ່ງທ່ານ ຄຳຫຼ້າ ສົມສີ ປັດຈຸບັນຢູ່ບ້ານດອນແກ້ວ ເມືອງໄຊ ແຂວງອຸດົມໄຊ ທີ່ປະສົບຜົນສຳເລັດໃນການລ້ຽງປາ ຈົນສາມາດສ້າງລາຍໄດ້ຫຼາຍກວ່າ 100 ລ້ານກວ່າກີບຕໍ່ປີ. ທ່ານ ຄຳຫຼ້າ ສົມສີ ເລົ່າສູ່ຟັງວ່າ ໃນໄລຍະທຳອິດ, ຕົນເອງໄດ້ບຸກເບີກນາມາເຮັດໜອງປາ, ໂດຍເລີ່ມຕົ້ນຈາກການລ້ຽງປາໃນໜອງນ້ອຍໆ ເພື່ອບໍລິໂພກໃນຄອບຄົວ ແລະ ຈຳໜ່າຍໃຫ້ຄົນໃນບ້ານ. ແຕ່ພາຍຫຼັງເຫັນວ່າຄວາມຕ້ອງການຂອງຕະຫຼາດມີຫຼາຍ, ຈຶ່ງໄດ້ຂະຫຍາຍໜອງລ້ຽງ ແລະ ເພີ່ມຈຳນວນປາໃຫ້ຫຼາຍຂຶ້ນ. ຈາກແຕ່ກ່ອນມີພຽງສອງຫາສາມໜອງ, ມາຮອດປັດຈຸບັນມີເກົ້າໜອງ, ປາທີ່ລ້ຽງແມ່ນປານິນພັນຊີ້ນ. ຕອນແຕ່ກີ້ມັນເປັນທົ່ງນາ, ເປັນທົ່ງນາ ແລ້ວກໍເຮົາມາດັດແປງ ປັບເປັນໜອງປາ ລ້ຽງປາພັນຊີ້ນ. ຕອນແຕ່ກີ້ເຮົາກໍບໍ່ມີຄວາມຮູ້ໃນການລ້ຽງປາ, ແຕ່ວ່າກໍເຮົາສຶກສານຳຄົນຈີນທີ່ວ່າມາລ້ຽງຢູ່ບ້ານດອນແກ້ວນີ້ ຢູ່ເມືອງໄຊເຮົານີ້, ເຮົາໄດ້ສຶກສານຳເຂົາເຈົ້າ, ເຮົາກໍໄດ້ລົງມືລ້ຽງເອງ. ຂໍ້ຫຍຸ້ງຍາກກໍມີຫຼາຍອັນຫຼາຍແນວ, ການລ້ຽງປາເຮົານີ້ນະ, ເລື່ອງການຕະຫຼາດແດ່ ເລື່ອງທຶນຮອນ ເປັນຕົ້ນແຫຼະ, ເລື່ອງທຶນຮອນເຮົານີ້ນະ. ເຮົາກໍມີແຕ່ວ່າຄອຍລ້ຽງ ແລ້ວກໍພໍໄດ້ເລັກໆນ້ອຍໆ ແລ້ວກໍເຮົາກໍລ້ຽງໄປ. ຜ່ານມາເລື່ອງຫົວອາຫານແມ່ນອີ່ຫຍັງກໍເຮົາກໍໄປເອົານຳຮ້ານເຂົາເນາະ, ຮ້ານເຂົາ, ແຕ່ວ່າເຮົາມາລ້ຽງແລ້ວ ແລ້ວກໍເຮົາກໍຂາຍປາ, ຂາຍປາໄດ້ແລ້ວກໍເຮົາກໍກັບຄືນໄປສົ່ງເພິ່ນ, ເຫຼືອເທົ່າໃດເຮົາກໍຈັ່ງໄດ້ກິນ. ການລ້ຽງປາຂອງທ່ານ ຄຳຫຼ້າ ສົມສີ ໄດ້ໃຫ້ຄວາມສຳຄັນກັບການຄຸ້ມຄອງນ້ຳ, ການໃຫ້ອາຫານຕາມຫຼັກວິຊາການ ແລະ ການປ້ອງກັນພະຍາດປາ, ເຮັດໃຫ້ປາເຕີບໃຫຍ່ໄວ ແລະ ມີຄຸນນະພາບດີ. ສຳລັບບົດຮຽນການລ້ຽງ ເບື້ອງຕົ້ນແມ່ນໄດ້ຮຽນຮູ້ຈາກການແລກປ່ຽນປະສົບການກັບຄົນອື່ນ ເພື່ອນຳມາປັບໃຊ້ໃນຟາມຂອງຕົນເອງ. ສິ່ງທີ່ວ່າລ້ຽງມາ, ສິ່ງທີ່ພົບມານີ້ ເລື່ອງສ່ຽງໃນການປາຕາຍນີ້ ມັນຊິມີເວົ້າເລື່ອງສະພາບອາກາດ, ແຕ່ໂຕນີ້ເຮົາກໍບໍ່ມີຄວາມຮູ້ທາງດ້ານນີ້, ເພາະວ່າເລື່ອງອາກາດວ່າຈັ່ງຊີ້ນີ້ ມັນຊິປ່ຽນແປງທີ່ວ່າກະທັນຫັນເນາະ, ຝົນຕົກຟ້າແດດ, ບາງເທື່ອກໍຝົນຕົກເລື້ອຍໆ, ບາງເທື່ອກໍຟ້າແດດມາ, ແຕ່ວ່າປາມັນປັບໂຕບໍ່ທັນບໍ ຫຼືວ່າປານີ້ມັກນັອກຂາດອົກຊີເປັນຕົ້ນ. ມີແຕ່ຂໍຄຳແນະນຳຈາກທີ່ວ່າຄົນຈີນທີ່ເຄີຍເຂົ້າມາລ້ຽງເນາະ, ເຮົາກໍຂໍຄຳແນະນຳເຂົາວ່າ ໂອ້ ປາເຮົາຕາຍ, ເຮົາກໍຖາມເຂົາວ່າ ໂອ້ ດຽວນີ້ປາເຮົາ, ເຮົາກໍລາຍງານຕາມສະພາບປາຂອງເຮົາວ່າປາເຮົາເປັນແນວໃດ, ແລ້ວກໍຄົນຈີນເພິ່ນກໍຊິແນະນຳໃຫ້ວ່າ ຄວນເຮັດແນວນີ້ເດີ, ຄວນວ່າງົດຫົວອາຫານບໍ່ ຫຼືວ່າຄວນໃສ່ຢາປັບນ້ຳບໍ່ ແມ່ນອີ່ຫຍັງນີ້ເປັນຕົ້ນ. ຕໍ່ໄປກໍຢາກໃຫ້ທາງຂັ້ນເທິງນີ້ລົງມາໃກ້ຊິດເລື່ອງທີ່ວ່າມາເບິ່ງສະພາບນ້ຳ, ກວດກາເບິ່ງວ່ານ້ຳເຈົ້ານີ້ມີກົດບໍ່ ມີດ່າງບໍ່ ຫຼືວ່າສະພາບນ້ຳຂອງເຈົ້າຂາດອົກຊີບໍ່ ແລ້ວກໍຄວນປັບປຸງນ້ຳເຈົ້າແນວໃດຫັ້ນນະ. ແລ້ວກໍຢາກໃຫ້ທາງຂັ້ນເທິງມາຊີ້ແຈງ ເພາະວ່າເຮົາກໍບໍ່ມີຄວາມຮູ້ທາງດ້ານທີ່ວ່າເບິ່ງນ້ຳ ແລ້ວກໍທັງສະພາບອາກາດເປັນຕົ້ນ. ປັດຈຸບັນ ປາທີ່ລ້ຽງໄວ້ສາມາດຈຳໜ່າຍໄດ້ທັງໃນເມືອງໄຊ ແລະ ເຂດໃກ້ຄຽງ, ສ້າງລາຍຮັບໃຫ້ຄອບຄົວຫຼາຍກວ່າ 160 ລ້ານກີບຕໍ່ປີ. ຫັກຄ່າໃຊ້ຈ່າຍຕົ້ນທຶນອອກ ຈະຍັງມີກຳໄລປະມານ 50 ລ້ານ ຫາ 60 ລ້ານກີບຕໍ່ປີ. ເລື່ອງພາກການຕະຫຼາດນີ້ ເຮົາຢາກໃຫ້ທາງລັດນີ້ມາເບິ່ງ ແລ້ວກໍຢາກໃຫ້ມາເບິ່ງວ່າແຕ່ລະຄອບຄົວລົງປາແນວພັນປາຈັກພັນໂຕ ຈັກໝື່ນໂຕ ແລ້ວກໍຢາກໃຫ້ມາຈັດແຈງເລື່ອງການຕະຫຼາດນີ້ໃຫ້ ເພາະວ່າປານີ້ດຽວນີ້ນີ້ບໍ່ຄ່ອຍໄດ້ຂາຍ ເພາະວ່າລ້ຽງມານີ້ກໍ ຮອດເປັນປີປາຍລະ ປາກໍຍັງຂາຍບໍ່ໝົດ. ເລື່ອງການຕະຫຼາດນີ້ ສະພາບດຽວນີ້ນີ້ຫຍຸ້ງຍາກສຸດ. ເລື່ອງການຂາຍນີ້ກໍຢາກໃຫ້ພາກລັດນີ້ມາລົງມາເບິ່ງເນາະ ແລ້ວກໍຈັດແຈງການຕະຫຼາດນີ້ໃຫ້ ຈະຈັດໃຫ້ແບບໃດ ແລ້ວກໍຈະໃຫ້ຂາຍປາແບບໃດ ລາຄາປາ ແລ້ວກໍລາຄາຫົວອາຫານເນາະ ໃຫ້ມັນເໝາະສົມ ໃຫ້ມັນດຸ່ນດ່ຽງກັນ. ປາເຮົາລ້ຽງປັດຈຸບັນດຽວນີ້ກໍມີແຕ່ວ່າປາພັນຊີ້ນ. ປານ້ອຍນີ້ເຮົາຈະເອົາມາແຕ່ຈີນໂດຍສະເພາະ ເພາະວ່າເປັນປາແປ້ງ ແລ້ວເຮົາເອົາມາອະນຸບານ ແລ້ວກໍເຮົາຈະມາໃສ່ ເຂົາເອົາຢາໝັນມາໃສ່ໃຫ້. ໂຕນີ້ເຮົາກໍ ຖ້າວ່າມີຄົນຕ້ອງການກໍຈຳໜ່າຍໄດ້ ແຕ່ວ່າປາດຽວນີ້ຢູ່ນີ້ກໍມີຈຳນວນຫຼາຍ. ຖ້າວ່າມີຜູ້ໃດ ຖ້າວ່າຕ້ອງການປາ ມາເອົາລາຄາໜ້າໜອງ ໂລໜຶ່ງ 38 ພັນ ປັດຈຸບັນລາຄາໜ້າໜອງ ແຕ່ວ່າກໍຕິດຕໍ່ເອົາມາເອົາໄດ້ ເບີໂທກໍ 55480545. ຖ້າວ່າບໍ່ທັນມາເອົາຢູ່ໜ້າໜອງ ຖ້າວ່າຜູ້ໃດສົນໃຈ ລູກຄ້າເຮົາກໍຈະເອົາໄປສົ່ງໃຫ້ຢູ່ຕາມສະຖານທີ່ກໍໄດ້ ແຕ່ວ່າໂຕນັ້ນເປັນລາຄາທ້ອງຕະຫຼາດ. ນອກຈາກສ້າງລາຍໄດ້ແລ້ວ ຍັງກາຍເປັນແບບຢ່າງໃຫ້ແກ່ຜູ້ທີ່ສົນໃຈໃນການລ້ຽງປາຕື່ມອີກ. ຈາກຄວາມດຸໝັ່ນພາກພຽນ ແລະ ການຮຽນຮູ້ ໄດ້ເຮັດໃຫ້ທ່ານຄຳຫຼ້າສາມາດຍົກລະດັບຊີວິດຄອບຄົວໃຫ້ດີຂຶ້ນ. ປັດຈຸບັນມີເຮືອນຢູ່ຖາວອນ, ມີລົດໃຫຍ່ຮັບໃຊ້ຄອບຄົວ ແລະ ກາຍເປັນອີກໜຶ່ງຕົວຢ່າງຂອງຊາວກະສິກອນທີ່ປະສົບຜົນສຳເລັດໃນແຂວງອຸດົມໄຊ.